ຕົວນີ້ເຮົາຊິມາເບິ່ງໜ້າຕ່າງຕົວທີສາມເນາະ ເປັນໜ້າຕ່າງຂອງການຊື້ສິນຄ້າເຂົ້າ. ໂດຍທົ່ວໄປລະ ການຊື້ສິນຄ້າເຂົ້າໜ້າຮ້ານຈະມີແຕ່ສະເພາະຈໍໂທລະສັບ ແລ້ວກະໂທລະສັບມືໜຶ່ງທີ່ວ່າເຮົາຂາຍຢູ່ໜ້າຮ້ານ. ເຊິ່ງວ່າຈໍໂທລະສັບນີ້ ເຮົາຈະໃສ່ ເຮົາເຂົ້າມາເນາະ ເຂົ້າມາຂາຍນີ້ ເຮົາຈະເຂົ້າມາຊັບພລາຍເອີຕົວນີ້. ຖ້າວ່າເປັນໂທລະສັບຢູ່ໜ້າຮ້ານເນາະ ໂດຍສ່ວນຫຼາຍແລ້ວເຮົາຈະຊື້ນຳ JK3 JK3 ລະຫັດແມ່ນ 33JK. ຕົວນີ້ຈະມີສອງລະຫັດ ກໍຄືຕົວທີໜຶ່ງຈະເປັນຊື້ໂທລະສັບເຂົ້າທີ່ວ່າເປັນລາຄາເງິນກີບ, ຕົວທີສອງຈະເປັນລາຄາເງິນບາດ. ແລະຖ້າວ່າເປັນການຊື້ຈໍເນາະ ຊື້ຈໍຈະແມ່ນລະຫັດແມ່ນ 28XJ. ຕົວນີ້ຈະແມ່ນຊື້ຈໍເຂົ້າ ຊື້ຈໍຢູ່ລາວ ຈະແມ່ນລະຫັດຕົວນີ້. ໂອເຄ ຖ້າເຮົາໄດ້ແລ້ວ ໃຫ້ເຮົາມາກົດໂອເຄຢູ່ລຸ່ມ ກົດປຸ່ມໂອເຄຢູ່ນີ້ ຖ້າເຮົາເລືອກຄົນນີ້ແລ້ວ ຫຼືວ່າກົດຄລິກສອງບາດຢູ່ຊື່ລູກຄ້າ ຊື່ຊັບພລາຍເອີ. ແລ້ວໃຫ້ເຮົາມາເພີ່ມສິນຄ້າຢູ່ມຸມຊ້າຍດ້ານລຸ່ມນີ້ ຫຼືອີກວິທີໜຶ່ງກໍຄືເຮົາຄີບາໂຄດເຂົ້າຢູ່ນີ້ເລີຍ. ແຕ່ວ່າຖ້າຊື້ໂທລະສັບເຂົ້າຈະບໍ່ມີບາໂຄດເນາະ ໃຫ້ເຮົາເຂົ້າມາເພີ່ມສິນຄ້າ. ຖ້າສົມມຸດຕົວນີ້ແມ່ນຊື້ໂທລະສັບ ເພີ່ມສິນຄ້າ ໃຫ້ເຮົາເຂົ້າມາກຸ່ມສິນຄ້າທີໜຶ່ງເນາະ ເຂົ້າຍີ່ຫໍ້ໂທລະສັບທີ່ເຮົາສັ່ງມາ ຖ້າເປັນ Oppo ເນາະ ໃຫ້ເຮົາເສີດ. ຕົວນີ້ຖ້າສົມມຸດວ່າເປັນ A57 ໃຫ້ເຮົາຄລິກໃສ່ A57 ສອງບາດ ຫຼືວ່າກົດໂອເຄຢູ່ລຸ່ມນີ້ກໍໄດ້. ຫຼັງຈາກນັ້ນອອກໜ້າຕ່າງຕົວນີ້ ອອກໜ້າຕ່າງຕົວນີ້ອອກ. ໂທລະສັບຈະຕ່າງກັບການຊື້ສິນຄ້າຂອງຕົວອື່ນເຂົ້າເນາະ. ສົມມຸດຊື້ເຂົ້າໜຶ່ງໜ່ວຍ ເຮົາຈະມາແປງຢູ່ນີ້ ເຮົາຄລິກເຂົ້າສອງບາດ ຫຼືວ່າຄລິກສອງບາດ ຈະສາມາດແກ້ໄຂຈຳນວນ ລາຄາໄດ້ ຫຼືວ່າເຮົາຄລິກເຂົ້າ Edit ຢູ່ນີ້ຄືກັນ ແກ້ໄຂຈຳນວນເນາະ ຈຳນວນສອງອັນ. ຕົວນີ້ລາຄາສົມມຸດວ່າ 2,500,000 ເຮົາກໍແກ້ເປັນ 2,500,000. ແລ້ວໂທລະສັບເຮົາຈະຕ້ອງໄດ້ເພີ່ມຊີຣຽວເຂົ້າ ຊີຣຽວຈະຢູ່ມຸມຂວາດ້ານລຸ່ມນີ້ ເພີ່ມຊີຣຽວຕົວເລກ 6 ນີ້ ເພີ່ມເຂົ້າ. ໃນໜ້າຕ່າງຊີຣຽວເຮົາໃສ່ຫຍັງແດ່? ໜຶ່ງ ເຮົາລະບຸສີເນາະ ລະບຸສີວ່າສີໂທລະສັບທີ່ເຮົາເອົາມາແມ່ນຫຍັງ. ສີທີໜຶ່ງ ສີຟ້າ ໃຫ້ເຮົາຂຽນຊີຣຽວນຳເບີຕາມຢູ່ກ່ອງຂອງສິນຄ້າເລີຍ. ສົມມຸດວ່າ ເຮົາກໍຂຽນໄປເນາະ. ໂອເຄ ເຮົາເພີ່ມເທື່ອທີໜຶ່ງແລ້ວ ມັນຈະເຂົ້າມາເພີ່ມຢູ່ນີ້. ແລ້ວມີສອງໜ່ວຍເນາະ ເຮົາໜ່ວຍທີສອງແມ່ນສີໃດ? ສີຊິລເວີເນາະ ສີຂາວ ສີເງິນ. ແລ້ວເຮົາກໍໃສ່ຊີຣຽວນຳເບີຢູ່ນີ້ ໃຫ້ກົດໂອເຄ. ຄົບສອງອັນແລ້ວເຮົາກົດອອກ. ກວດສອບຊີຣຽວນຳເບີອີກເທື່ອໜຶ່ງວ່າຖືກຕ້ອງກັບກ່ອງໂທລະສັບບໍ່. ຖືກແລ້ວໃຫ້ເຮົາກົດໂອເຄຢູ່ລຸ່ມຂວາຊ້າຍສຸດ. ກວດຈຳນວນສິນຄ້າ ກວດຈຳນວນເງິນລວມອີກຄັ້ງໜຶ່ງກ່ອນ. ຈຳນວນເງິນລວມ ແລ້ວກົດໂອເຄ ກົດໂອເຄ ໂອເຄ ຖັດໄປເລີຍຕົວນີ້. ແລ້ວເຮົາມາເຂົ້າຕົວທີສອງເນາະ ເປັນລາຍການຊື້. ລາຍການຊື້ ເຮົາກໍເສີດເຂົ້າໄປ. ຖ້າສົມມຸດ ໂອເຄ ຕົວນີ້ແມ່ນເຮົາເບິ່ງທຸກລາຍການເລີຍ. ສົມມຸດຕົວນີ້ແມ່ນລາຍການທີ່ເຮົາຊື້ A75 ເມື່ອກີ້ ໃຫ້ເຮົາປິ່ນບິນອອກ ແລ້ວກໍສົ່ງໃຫ້ກັບການເງິນ. ຕົວນີ້ແມ່ນເບິ່ງລາຍການຊື້. ຕົວນີ້ຈະຮູ້ແຕ່ ຕົວນີ້ເນາະ ເປັນລາຍການຫຼຸດໜີ້. ຕົວນີ້ແມ່ນໜ້າຕ່າງຂອງລາຍການຊື້ ຈະມີຊື້ເຄື່ອງ ເຮົາກວດເບິ່ງລາຍການຊື້ໂຕນີ້ ໂຕນີ້ກວດເບິ່ງລາຍການຊື້ແຍກຕາມສິນຄ້າ. ແຍກຕາມສິນຄ້າໝາຍຄວາມວ່າແນວໃດ? ຄືໂຕນີ້ເນາະ ເຮົາມີສອງບິນແມ່ນບໍ່? ເຮົາຊື້ເຂົ້າ ຖ້າເຮົາເຂົ້າໂຕທີສອງຈະເປັນລັກສະນະແນວນີ້ ມີສອງບິນ. ແຕ່ຖ້າເຮົາເຂົ້າລາຍການຊື້ແຍກຕາມສິນຄ້າ ບໍ່ລະບຸສາຂາ ມັນຈະລວມກັນເລີຍທຸກລາຍການທີ່ເຮົາຊື້ເຂົ້າໃນມື້ນີ້ ຫຼືເຮົາເບິ່ງມື້ວານ ເຮົາກໍປ່ຽນວັນທີໂຕນີ້ ປ່ຽນວັນທີໂຕນີ້. ໂຕນີ້ຈະແມ່ນການຖອນບິນເນາະ ໜ້າຕ່າງຖອນບິນກໍຈະປະມານນີ້. ຖອນບິນນີ້ເຮົາຈະບໍ່ເພີ່ມຊັບພລາຍເອີຢູ່ນີ້ ເຮົາຈະມາເພີ່ມຢູ່ລາຍການສິນຄ້າເລີຍ. ໂອເຄ ເຮົາເຂົ້າໂຕນີ້ເນາະ ເຮົາເຂົ້າໄປບາໂຄດຊັບພລາຍເອີໂຕນີ້ກ່ອນ. ສົມມຸດວ່າ 33JK ເຮົາໃສ່ຢູ່ນີ້ ພິມບາໂຄດ ຫຼືວ່າຊື່ສິນຄ້າທີ່ເຮົາຕ້ອງການຖອນບິນ A57 ສົມມຸດ A16K ໂຕນີ້ໃຫ້ເຮົາປ່ຽນວັນທີ A16K ແມ່ນໂຕນີ້ທີ່ເຮົາຊື້ມາ ໃຫ້ເຮົາຄລິກໃສ່ເນາະ ແລ້ວເລືອກຊີຣຽວໃສ່ຄືກັນ. ຊີຣຽວຈະມີແຕ່ໂຕດຽວນີ້ ເຮົາຄລິກເຂົ້າແບບເລືອກໄດ້ ຫຼືວ່າເຮົາຊິເພີ່ມໂດຍການຂຽນບາໂຄດກໍໄດ້ຄືກັນ. ເພີ່ມຊີຣຽວໂຕນີ້ ແລ້ວເຮົາຂຽນຄອມເມັນວ່າເຫດຜົນທີ່ສົ່ງຄືນແມ່ນຫຍັງ ແລ້ວກໍກົດໂອເຄອອກ.